າງການຂອງ ສປປ ລາວ ແລະ ເກົາຫຼີໃຕ້ໄດ້ຮ່ວມກັນປາບແກ້ງຄໍເຊັນເຕີທີ່ຢູ່ໃນລາວ, ສາມາດຈັບກຸມຄົນເກົາຫຼີໃຕ້ໄດ້ຈຳນວນ 14 ຄົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ວ່າດ້ວຍເລື່ອງການຮ່ວມມືຂອງທາງການລາວ ແລະ ກະເກົາຫຼີໃຕ້ທີ່ຮ່ວມກັນໃນການປາບແກ້ງຄໍເຊັນເຕີ ເຊິ່ງສາມາດຈັບກຸມຜູ້ຕ້ອງຫາທີ່ເປັນຊາວເກົາຫຼີໃຕ້ຈຳນວນ 14 ຄົນ, ເຊິ່ງສູນຄໍເຊັນເຕີທີ່ວ່າກໍຄືຕັ້ງຢູ່ໃນ ສປປ ລາວ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໂທລະໂຄ່ງ. ອີງຕາມໜັງສືພິມລາຍວັນໂຊຊັນອີໂບຂອງເກົາຫຼີໃຕ້ ທີ່ອອກໃນວັນທີ 26 ກຸມພາ 2026 ທີ່ຜ່ານມາ, ໃນເດືອນກັນຍາທີ່ຜ່ານມາ, ເຈົ້າໜ້າທີ່ຂອງເກົາຫຼີໃຕ້ໄດ້ຮ່ວມມືກັບກຳລັງປ້ອງກັນຄວາມສະຫງົບຂອງ ສປປ ລາວ ໄດ້ບຸກເຂົ້າກວດຫ້ອງການສູນຄໍເຊັນເຕີຢູ່ທ້ອງຖິ່ນໃນ ສປປ ລາວ ແລະ ສາມາດຈັບກຸມສະມາຊິກເຄືອຂ່າຍຂອງກຸ່ມຫຼອກລວງທາງອອນລາຍ ຫຼືວ່າແກ້ງສໍ້ໂກງທາງໂທລະຄົມ ທີ່ເປັນຄົນເກົາຫຼີໃຕ້ໄດ້ຈຳນວນ 14 ຄົນ. ຕາມລາຍງານລະບຸວ່າ ຂະນະດຽວກັນ ຕຳຫຼວດຂອງເກົາຫຼີໃຕ້ໄດ້ກວດພົບອົງການອາຊະຍາກຳທີ່ດຳເນີນງານໃນຮູບແບບຂອງບໍລິສັດ ທີ່ເຄື່ອນໄຫວການກະທຳຜິດຢູ່ຕ່າງປະເທດ, ລວມທັງຢູ່ໃນ ສປປ ລາວ ແລະ ປະເທດອື່ນໆ, ເຊິ່ງໄດ້ຫຼອກລວງທາງອອນລາຍເປັນມູນຄ່າ 24.5 ຕື້ວອນ. ເຈົ້າໜ້າທີ່ລະບຸວ່າແກ້ງດັ່ງກ່າວມີສະມາຊິກທັງໝົດແມ່ນ 35 ຄົນຂອງກຸ່ມຫຼອກລວງທາງອອນລາຍ ມີຊື່ວ່າ ຊອງນຳປາ ລວມທັງຫົວໜ້າກຸ່ມ ເຊິ່ງເປັນພົນລະເມືອງຈີນທີ່ວ່າມີເຊື້ອສາຍເກົາຫຼີໃຕ້ ໄດ້ຖືກຈັບໃນຂໍ້ຫາລະເມີດກົດໝາຍວ່າດ້ວຍການສົ່ງຄືນຄ່າເສຍຫາຍຈາກການສໍ້ໂກງທາງອອນລາຍ. ໃນນັ້ນ 23 ຄົນຖືກຄຸມຂັງ. ຈາກການລາຍງານຂ່າວຂອງສື່ມວນຊົນເກົາຫຼີໃຕ້ພົບວ່າ ກຸ່ມແກ້ງດັ່ງກ່າວນີ້ໄດ້ຕັ້ງສູນຄໍເຊັນເຕີຢູ່ຕ່າງປະເທດ ແລະ ຫຼອກລວງປະຊາຊົນຈຳນວນ 224 ຄົນ, ສໍ້ໂກງເງິນໄດ້ທັງໝົດແມ່ນ 24.5 ຕື້ວອນ. ຜົນການສືບສວນສອບສວນເປີດເຜີຍວ່າ ສະມາຊິກຂອງກຸ່ມ ໂດຍມີຫົວໜ້າກຸ່ມເປັນຜູ້ນຳພາ ໄດ້ກະທຳຜິດໂດຍວິທີການແອບອ້າງວ່າ ຜູ້ຖືກເຄາະຮ້າຍມີສ່ວນກ່ຽວຂ້ອງກັບການກະທຳຜິດທາງການເງິນ ເພື່ອຫຼໍ່ລວງເຫຍື່ອໃຫ້ເຂົ້າເວັບໄຊ ແລະ ອົງການສືບສວນສອບສວນທີ່ປອມແປງຂຶ້ນມາ ແລະ ສະແດງໝາຍຈັບປອມ ໂດຍອ້າງວ່າຜູ້ຖືກເຄາະຮ້າຍມີສ່ວນກ່ຽວຂ້ອງກັບການກະທຳຜິດທາງການເງິນ ເປັນຕົ້ນ ພວກເຂົາໄດ້ຫຼອກລວງຜູ້ຖືກເຄາະຮ້າຍໃຫ້ເຊື່ອວ່າ ຜູ້ຖືກເຄາະຮ້າຍມີສ່ວນຮ່ວມໃນຄະດີຊຸກເຊື່ອງເງິນທຶນທີ່ຜິດກົດໝາຍ. ຫຼັງຈາກນັ້ນກໍໄດ້ແອບອ້າງຕົນເອງວ່າເປັນໄອຍະການ ແລະ ກະບຸກຄົນອື່ນໆທີ່ກົດດັນທາງດ້ານຈິດໃຈໂດຍການຂົ່ມຂູ່, ມີຄວາມເປັນໄປໄດ້ທີ່ຈະຖືກຈັບຕົວ ແລະ ອາຍັດຊັບສິນ. ໃນເວລາດຽວກັນ, ພວກເຂົາໄດ້ໃຊ້ກົນອຸບາຍທີ່ຮອບຄອບ ເຊັ່ນ ການສັ່ງໃຫ້ເຫຍື່ອປິດກັ້ນການຕິດຕໍ່ກັບບຸກຄົນພາຍນອກ. ນອກຈາກນັ້ນ, ພວກເຂົາໄດ້ຫຼໍ່ລວງເຫຍື່ອໃຫ້ຕິດຕັ້ງແອັບພລິເຄຊັນຄວບຄຸມຈາກທາງໄກ ແລະ ກະແອັບທີ່ເປັນອັນຕະລາຍໃນໂທລະສັບມືຖືຂອງເຫຍື່ອ. ຫຼັງຈາກນັ້ນໄດ້ໃຊ້ວິທີສັ່ງໃຫ້ເຫຍື່ອດຳເນີນການກູ້ຢືມ ຫຼືວ່າຖອນເງິນ ແລ້ວຈຶ່ງລັກດູດເອົາເງິນ. ເຫຍື່ອທີ່ຖືກຕົວະຍົວະຫຼອກລວງຈາກວິທີການກໍຄືດັ່ງກ່າວນີ້ ແມ່ນມີຈຳນວນ 224 ຄົນທີ່ຢູ່ໃນຫຼາຍປະເທດ, ລວມທັງຢູ່ໃນ ສປປ ລາວ, ເຊິ່ງມີມູນຄ່າຄວາມເສຍຫາຍແມ່ນ 24.5 ຕື້ວອນ. ຜ່ານການສືບສວນສອບສວນເບື້ອງຕົ້ນພົບວ່າ ອົງການດັ່ງກ່າວໄດ້ໃຊ້ວິທີການຍ້າຍຖານໄປຢູ່ປະເທດຕ່າງໆໄປເລື້ອຍໆ ເພື່ອຫຼີກລ່ຽງການຕິດຕາມຂອງອົງການສືບສວນສອບສວນ, ໂດຍສະເພາະແມ່ນພວກເຂົາໄດ້ກະທຳຜິດວ່າດ້ວຍການສ້າງຕັ້ງລະບົບແບ່ງງານຢ່າງຊ່ຽວຊານ ໂດຍໃຊ້ຊື່ແຝງ ແລະ ຕຳແໜ່ງປອມ, ລວມທັງການປອມຕົວເປັນເຈົ້າໜ້າທີ່ຂອງສານ, ໄອຍະການ, ພະນັກງານສະຖາບັນການເງິນ ແລະ ອື່ນໆ. ຕຳຫຼວດໄດ້ຄົ້ນພົບສະພາບຂອງກຸ່ມອາຊະຍາກຳທີ່ມີການຈັດຕັ້ງໃນຮູບແບບບໍລິສັດດັ່ງກ່າວນີ້ ໃນລະຫວ່າງການສືບສວນສອບສວນຄະດີຫຼອກລວງທາງອອນລາຍອີກຄະດີໜຶ່ງ. ຕໍ່ມາຈຶ່ງໄດ້ເລີ່ມເປີດການສືບສວນຢ່າງເຕັມຮູບແບບໃນເດືອນພະຈິກ 2024. ຫຼັງຈາກນັ້ນ, ຕຳຫຼວດໄດ້ປະຕິບັດມາດຕະການຍົກເລີກການນຳໃຊ້ໜັງສືຜ່ານແດນຂອງພວກກ່ຽວ ແລະ ຂຶ້ນບັນຊີດຳຂອງຕຳຫຼວດສາກົນ, ທັງໄດ້ຈັບຕົວ 21 ຄົນ, ລວມທັງຜູ້ທີ່ວ່າຢູ່ໃນປະເທດເກົາຫຼີໃຕ້ ແລະ ຜູ້ທີ່ພະຍາຍາມເຂົ້າປະເທດໃນເວລາຕໍ່ມາ. ນອກຈາກນີ້, ໃນເດືອນກັນຍາ 2025 ທີ່ຜ່ານມາ, ໂດຍຮຽກຮ້ອງການຮ່ວມມືຈາກສາກົນໃນການດຳເນີນການສືບສວນ, ຈຶ່ງໄດ້ມີການຮ່ວມມືກັບກຳລັງປ້ອງກັນຄວາມສະຫງົບຂອງ ສປປ ລາວ, ພາໃຫ້ໃນເດືອນຕຸລາຂອງປີດຽວກັນ, ເຈົ້າໜ້າທີ່ໄດ້ບຸກເຂົ້າກວດຫ້ອງການສູນຄໍເຊັນເຕີຢູ່ທີ່ທ້ອງຖິ່ນຂອງ ສປປ ລາວ ແລະ ກະຈັບກຸມສະມາຊິກເປັນຄົນເກົາຫຼີໃຕ້ເພີ່ມຕື່ມໄດ້ 14 ຄົນ. ອັນນີ້ກໍຄືໃນຂອງຂ່າວເນາະ, ກໍຄືການຮ່ວມມືລະຫວ່າງ ສປປ ລາວ ແລະ ກະເກົາຫຼີໃຕ້ໃນການຕິດຕາມພວກແກ້ງຄໍເຊັນເຕີທີ່ເປັນຄົນເກົາຫຼີໃຕ້ຈຳນວນ 14 ຄົນ ແລະ ກະມີອີກຈາກປະເທດອື່ນກໍຄືຈຳນວນຫຼາຍຄົນ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄື ສປປ ລາວ ແລະ ຈີນ ໄດ້ເພີ່ມທະວີການຕິດຕາມກວດກາໂຄງການທີ່ສຳຄັນ ກ່ອນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດຄົບຮອບ 65 ປີ. ເນື້ອໃນຂອງຂ່າວໄດ້ມາຈາກ ລາວທຽນທາມສ໌. ລາວ ແລະ ຈີນກຳລັງເລັ່ງຮັດກຸມການຕິດຕາມກວດກາໂຄງການພື້ນຖານໂຄງລ່າງທີ່ສຳຄັນ ແລະ ກະໂຄງການພະລັງງານ ໃນຂະນະທີ່ລາວ ແລະ ຈີນພວມກຽມພ້ອມສຳລັບວັນຄົບຮອບ 65 ປີຂອງການສ້າງຕັ້ງສາຍພົວພັນທາງການທູດໃນປີ 2026 ນີ້. ຄະນະກຳມະການຮ່ວມມືລາວ ແລະ ຈີນ ເຊິ່ງໄດ້ມີການພົວພັນພົບປະໃນວັນທີ 27 ກຸມພາ 2026 ໄດ້ທົບທວນຄືນບັນດາໂຄງການໃຫຍ່ທີ່ພວມຈັດຕັ້ງປະຕິບັດຢູ່ ແລະ ໄດ້ຕົກລົງເຫັນດີທີ່ຈະຮັດແໜ້ນການຕິດຕາມກວດກາ ເພື່ອຮັບປະກັນການສົ່ງມອບໂຄງການໃຫ້ທັນຕາມກຳນົດເວລາ. ໂຄງການທີ່ສຳຄັນທີ່ໄດ້ມີການຫາລືກັນ ແລະ ລວມມີໂຄງການທາງດ່ວນລາວ-ຈີນ ຊ່ວງທີ 4 ຕັ້ງແຕ່ເມືອງໄຊຈົນຮອດບໍ່ເຕັນ, ທາງດ່ວນເມືອງຫ້ວຍຊາຍຮອດບໍ່ເຕັນ, ໂຄງການເຂື່ອນໄຟຟ້ານ້ຳອູ ແລະ ໂຄງການເຊື່ອມຕໍ່ລະບົບສົ່ງພະລັງງານສະອາດໃຫ້ທົ່ວຫ້າແຂວງພາກເໜືອ. ເຖິງແມ່ນວ່າຈະມີຄວາມຄືບໜ້າໃນບັນດາແຜນການເຫຼົ່ານີ້, ແຕ່ວ່າບັນດາເຈົ້າໜ້າທີ່ໄດ້ສັງເກດເຫັນວ່າ ຍັງມີຊ່ອງວ່າງໃນການປະສານງານ ແລະ ການລາຍງານລະຫວ່າງກະຊວງຕ່າງໆ ກັບຜູ້ດຳເນີນໂຄງການ. ເພື່ອແກ້ໄຂບັນຫາເຫຼົ່ານີ້, ທັງສອງຝ່າຍໄດ້ຕົກລົງເຫັນດີທີ່ຈະຍົກລະດັບລະບົບການແລກປ່ຽນຂໍ້ມູນ, ກຳນົດໜ້າທີ່ຮັບຜິດຊອບຂອງແຕ່ລະພາກສ່ວນໃຫ້ຈະແຈ້ງ ແລະ ກະເສີມສ້າງກົນໄກການຕິດຕາມຜົນໃຫ້ເຂັ້ມແຂງຂຶ້ນ. ການກຽມຄວາມພ້ອມສຳລັບເຫດການສຳຄັນໃນປີ 2026 ເພື່ອເປັນການກະກຽມຄວາມພ້ອມສຳລັບປີແຫ່ງມິດຕະພາບລາວ-ຈີນ 2026 ບັນດາເຈົ້າໜ້າທີ່ໄດ້ເນັ້ນໜັກເຖິງຄວາມສຳຄັນຂອງການສະແດງໃຫ້ເຫັນເຖິງຄວາມຄືບໜ້າທີ່ຊັດເຈນໃນໂຄງການໂຄງລ່າງພື້ນຖານ ແລະ ກະພະລັງງານທີ່ເປັນເປົ້າໝາຍຫຼັກ ແລະ ຍັງໄດ້ສະເໜີໃຫ້ຂະຫຍາຍໂອກາດໃນການຝຶກອົບຮົມໄລຍະສັ້ນ ແລະ ການສຳມະນາໃຫ້ແກ່ພະນັກງານຢູ່ລາວ ຢູ່ປະເທດຈີນ ເພື່ອປັບປຸງຄວາມຊ່ຽວຊານທາງດ້ານເຕັກນິກໃນການຄຸ້ມຄອງໂຄງການ. ແຜນການນີ້ມີຈຸດປະສົງເພື່ອທີ່ຈະຍົກສູງຂີດຄວາມສາມາດໃນການຜະລິດຂອງລາວ ແລະ ການຮ່ວມມືດ້ານການລົງທຶນກັບຈີນ ໂດຍຮັບປະກັນທາງດ້ານຄຸນນະພາບ ແລະ ກະຄວາມຍືນຍົງ. ນອກຈາກນີ້ຍັງຢູ່ໃນຂັ້ນຕອນຂອງການກຽມຄວາມພ້ອມສຳລັບການພົບປະລະຫວ່າງພາກລັດວິສາຫະກິດ ທີ່ຈະຈັດຂຶ້ນໃນທ້າຍປີ 2026 ເພື່ອຈະປະເມີນຄວາມຄືບໜ້າຂອງໂຄງການລົງທຶນ ແລະ ການຄົ້ນຫາຂົງເຂດຂອງການຮ່ວມມືໃໝ່ໆ. ເປົ້າໝາຍແມ່ນເພື່ອສ້າງຜົນສຳເລັດທີ່ເປັນຮູບປະທຳກ່ອນຈະຮອດປີແຫ່ງປະຫວັດສາດໃນສາຍພົວພັນລະຫວ່າງລາວ ແລະ ຈີນ. ລັດຖະບານລາວຍັງໄດ້ປັບປຸງຂັ້ນຕອນການຕິດຕາມກວດກາການລົງທຶນຂອງຈີນໃຫ້ວ່ອງໄວຂຶ້ນ ພາຍຫຼັງການປະຊຸມລະດັບສູງລະຫວ່າງຄະນະກຳມະການຮ່ວມມືຂອງລາວ ແລະ ຈີນ ແລະ ຄະນະກຳມະການສົ່ງເສີມ ແລະ ກະຄຸ້ມຄອງການລົງທຶນໃນອາທິດທີ່ຜ່ານມາ. ຜູ້ເຂົ້າຮ່ວມໄດ້ຫາລືກ່ຽວກັບການຂະຫຍາຍຂອບຂອງການເຮັດວຽກອ້ອມຂ້າງແລວເສດຖະກິດຂອງລາວ ແລະ ຈີນ ແລະ ກະເສີມສ້າງການຮ່ວມມືດ້ານຂີດຄວາມສາມາດໃນການຜະລິດ ແລະ ກະການສົ່ງເສີມການລົງທຶນ. ການສົນທະນາດັ່ງກ່າວໄດ້ສະທ້ອນໃຫ້ເຫັນເຖິງການເພີ່ມບົດບາດ ແລະ ກະໜ້າທີ່ຂອງຄະນະກຳມະການຮ່ວມມືລາວ-ຈີນ ເຊິ່ງໃນເວລານີ້ໄດ້ມີບົດບາດທີ່ໂດດເດັ່ນຂຶ້ນໃນການສົ່ງເສີມ ແລະ ກະຄຸ້ມຄອງການລົງທຶນທາງທຸລະກິດຂອງຈີນໃນລາວ. ທັງສອງຝ່າຍໄດ້ທົບທວນຄືນທິດທາງນະໂຍບາຍພາຍໃຕ້ຂອບແລວທາງເສດຖະກິດ ໂດຍມີຫ້ອງການຂອງທັງສອງຝ່າຍເຮັດໜ້າທີ່ເປັນເລຂານຸການຮ່ວມ ເພື່ອທີ່ຈະຮັບປະກັນການປະສານງານ ແລະ ກະການຈັດຕັ້ງປະຕິບັດໃຫ້ເປັນເອກະພາບກັນ. ການຄັດເລືອກບັນດາໂຄງການບຸລິມະສິດເພື່ອບັນຈຸເຂົ້າໃນບັນຊີລາຍຊື່ການຮ່ວມມືດ້ານຂີດຄວາມສາມາດໃນການຜະລິດ ແລະ ການລົງທຶນລະຫວ່າງລາວ ແລະ ຈີນ ຊຸດທີ 4 ກໍເປັນໜຶ່ງໃນວາລະຂອງການປະຊຸມໃນຄັ້ງນີ້. ໃນຂະນະທີ່ປີແຫ່ງມິດຕະພາບລາວ-ຈີນໃກ້ຈະມາຮອດ, ທັງສອງຝ່າຍໄດ້ໃຫ້ຄວາມສຳຄັນເປັນອັນດັບຕົ້ນໆໃນການຕິດຕາມກວດກາໂຄງການ, ການຝຶກອົບຮົມດ້ານເຕັກນິກ ແລະ ການແກ້ໄຂບັນດາສິ່ງທ້າທາຍຕ່າງໆທີ່ກ່ຽວຂ້ອງກັບໂຄງການ ເພື່ອຮັບປະກັນວ່າການລົງທຶນຂອງຈີນຈະສືບຕໍ່ສະໜັບສະໜູນການພັດທະນາເສດຖະກິດຂອງລາວ. ອັນນີ້ກໍຄືເນື້ອໃນຂອງຂ່າວເນາະ ຄືຕອນນີ້ຈີນຖືວ່າເປັນຜູ້ທີ່ວ່າມາລົງທຶນໃນ ສປປ ລາວ ເປັນລາຍໃຫຍ່ທີ່ສຸດ, ເປັນປະເທດທີ່ມີນັກລົງທຶນ ແລະ ກໍມູນຄ່າການລົງທຶນທີ່ຢູ່ໃນ ສປປ ລາວ ຖືວ່າສູງກວ່າປະເທດອື່ນໆ. ການຄ້າລາວ-ຈີນກໍນັບມື້ນັບເພີ່ມຂຶ້ນດ້ວຍເງື່ອນໄຂຄວາມສະດວກ ເຊັ່ນລົດໄຟລາວ-ຈີນ ແລະ ກໍອາດຈະມີທາງດ່ວນລະຫວ່າງວຽງຈັນນີ້ແຫຼະກັບປະເທດຈີນເນາະ ເຊິ່ງວ່າມັນຈະສ້າງຄວາມສະດວກສະບາຍໃນດ້ານການຂົນສົ່ງທີ່ບໍ່ແມ່ນລົດໄຟເນາະ ຫຼືວ່າບໍ່ແມ່ນທີ່ເປັນແບບລາງເນາະ ອາດຈະເປັນການຂົນສົ່ງໂດຍລົດບັນທຸກແບບປົກກະຕິ, ແຕ່ຖ້າວ່າມັນມີທາງດ່ວນ ມັນກໍຈະສະດວກສະບາຍໄດ້ຫຼາຍຂຶ້ນ ບໍ່ວ່າຈະເລື່ອງຂອງການນຳເຂົ້າ ຫຼືວ່າການສົ່ງອອກກໍດີ. ອັນນີ້ຖືວ່າເປັນມິຕິໃໝ່ສຳລັບເສດຖະກິດລາວ ແລະ ຈີນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.